ສະບາຍດີ ມື້ນີ້ຈະມານຳສະເໜີວິທີການໃຊ້ Flash Fill ເພື່ອແຍກຂໍ້ຄວາມອອກຈາກກັນນະ Flash Fill. ເຊິ່ງຈາກທີ່ນີ້ ຕົວຢ່າງວ່າເຮົາມີຊື່ເມືອງຈັ່ງຊີ້ເນາະ ເມືອງ ແລະ ມັນຈະມີເມືອງຢູ່ນີ້ ຍາວ່າງ ແລ້ວກໍຕາມດ້ວຍຊື່ເມືອງ ແບບນີ້ ມັນເປັນໂຄງສ້າງອັນດຽວກັນແບບນີ້ເນາະ ມັນຄືກັນ ມີເມືອງ ແລ້ວກໍຍາວ່າງ ແລ້ວກໍຕາມດ້ວຍຊື່ເມືອງ ເຊິ່ງໂຄງສ້າງຂອງມັນຈະຄືກັນໝົດເນາະ. ແລະ ຖ້າຫາກວ່າເຮົາຕ້ອງການແຍກເນາະ ເຮົາຕ້ອງການແຍກໂຕຊື່ເມືອງນີ້ອອກຈາກປະໂຫຍກໂຕນີ້ເນາະ ເຮົາຈະໃຊ້ ມັນຈະມີຫຼາຍວິທີທີ່ວ່າຈະແຍກເນາະ ແຕ່ວ່າວິທີທີ່ງ່າຍທີ່ສຸດແມ່ນໃຫ້ໃຊ້ Flash Fill Flash Fill ນີ້ເນາະ Flash Fill. ແລ້ວຖ້າຫາກວ່າເຮົາບໍ່ໃຊ້ໂຕນັ້ນ ເຮົາຈະເຮັດແນວໃດເນາະ? ເຮົາພະຍາຍາມມາ copy ແບບນີ້ ແລ້ວຈຶ່ງມາ paste ໃສ່ແບບນີ້. ເຊິ່ງວິທີນີ້ເນາະ ຖ້າຫາກວ່າເຮົາແບບນີ້ໄປເລື້ອຍໆເນາະ ແລ້ວມັນມີທັງໝົດຢູ່ 148 ເມືອງ ເຮົາຕ້ອງເຮັດ 148 ຄັ້ງ ແມ່ນບໍ່? ສະນັ້ນ ເຮົາຈະບໍ່ເຮັດແບບນີ້ເນາະ. ຖ້າຫາກວ່າເຮົາມາເບິ່ງໂຄງສ້າງຂອງມັນຄືກັນໝົດແບບນີ້ ເຮົາຈະໃຊ້ Flash Fill ເລີຍ. ທຳອິດ ກ່ອນອື່ນໝົດທີ່ເຮົາຈະໃຊ້ Flash Fill ເນາະ ເຮົາຕ້ອງໄດ້ມາ copy ຕົວໜຶ່ງອອກມາເປັນແບບຢ່າງສາກ່ອນເນາະ copy ສະເພາະຕົວນີ້ມາ paste ໃສ່ຫ້ອງນີ້ ແລ້ວເລືອກທາສີລົງມາເນາະ ເລື່ອນລົງມາພີ້ ທາສີໄວ້ແບບນີ້. ການທາສີນະ ໃຫ້ກົດເນາະ ກົດປຸ່ມທຳອິດຢູ່ບ່ອນຊື່ທີ່ copy ມາໄວ້ນີ້ ແລ້ວກໍເລື່ອນລົງມາຮອດລຸ່ມນີ້. ການທີ່ເຮົາຈະທາສີບາດດຽວໃຫ້ຮອດພີ້ນະ ໃຫ້ກົດປຸ່ມ Shift ເທິງແປ້ນພິມຄ້າງໄວ້ເນາະ ແລ້ວຈຶ່ງມາຄລິກໃສ່ປຸ່ມນີ້ ມັນຈະທາສີໃຫ້ເນາະ. ຫຼັງຈາກນັ້ນໃຫ້ໄປທີ່ແທັບ Home ເນາະ ແທັບ Home ແລ້ວກໍມັນຈະມີປຸ່ມ Fill ຢູ່ນີ້ເນາະ ປຸ່ມ Fill ອັນນີ້ຈະຢູ່ໃນເວີຊັນຂອງ Mac ເນາະ ຢູ່ໃນເວີຊັນຂອງ Windows ອາດຈະແຕກຕ່າງກັນ ແລ້ວກໍຢູ່ໃນນີ້ແມ່ນໃຊ້ເວີຊັນ Microsoft Excel 2016 ເນາະ ແຕ່ລະບ່ອນອາດຈະຢູ່ແຕກຕ່າງກັນເນາະ ບ່ອນຢູ່ນະ ມັນອາດຈະຢູ່ແຕກຕ່າງກັນ ແຕ່ໃຫ້ໄປຊອກຫາຄຳສັບທີ່ວ່າ Flash Fill ເນາະ Flash Fill. ຖ້າຫາກວ່າເຮົາຈື່ຕົວນີ້ໄດ້ ຕົວອື່ນກໍບໍ່ມີບັນຫາ ມັນຈະຢູ່ແຕກຕ່າງກັນກໍຢ່າມັນເນາະ ພຽງແຕ່ຄລິກໃສ່ນີ້ປຶບ ເດ້ ມັນຈະ copy ມາໃຫ້ໝົດເລີຍເນາະ ຖືວ່າສຳເລັດເນາະ copy ສຳເລັດ ງ່າຍໆເນາະ ງ່າຍໆ.